ຂີ້ຂ້າຄົນໄທ ອວຍຄົນໄທ. ຄືຫຼາຍໆຄົນເນາະ ກໍເຂົ້າມາດ່າບ່າວອຳ ກໍຄືບ່າວອຳຢາກຖາມວ່າເຫດຜົນຫຍັງທີ່ມາດ່າບ່າວອຳ. ບາງຄົນກໍເວົ້າ ໂອ້ຍ ຊົມໄທຫຼາຍວ່າຊັ້ນ ຍ້ອງໄທຫຼາຍ ອວຍຫຼາຍ. ຄືໃຫ້ທຸກຄົນເຂົ້າໃຈວ່າບ່າວອຳມາເຮັດງານຢູ່ປະເທດໄທ ຕອນນີ້ບ່າວອຳໃຊ້ຊີວິດຢູ່ປະເທດໄທ. ບ່າວອຳໄດ້ທ່ອງທ່ຽວໃນກຸງເທບ ກໍຄືປະເທດໄທ. ບ່າວອຳຖ່າຍຄລິບກໍຖ່າຍໃນປະເທດໄທ. ຊິບໍ່ໃຫ້ບ່າວອຳອວຍປະເທດໄທ ຊິໃຫ້ບ່າວອຳໄປອວຍປະເທດໃສ? ແລະ ສິ່ງທີ່ບ່າວອຳອວຍໃນປະເທດໄທ ກໍຄືບ່າວອຳບໍ່ໄດ້ອວຍໃນເຊີງລົບ ບ່າວອຳອວຍໃນເຊີງບວກ ທຸກຄົນເນາະ. ຄັນບ່າວອຳກັບໄປລາວຈັ່ງຊີ້ນະ ບ່າວອຳກໍກັບໄປຖ່າຍຄລິບຢູ່ບ້ານ ບ່າວອຳກໍຊິນຳສະເໜີວິຖີຊີວິດບ້ານນອກຂອງບ່າວອຳ ກໍໃຫ້ພີ່ນ້ອງຄົນໄທເບິ່ງ. ບ່າວອຳບໍ່ນຳສະເໜີສິ່ງລົບໆ ບ່າວອຳຊິນຳສະເໜີແຕ່ສິ່ງບວກໆ ເນາະທຸກຄົນເນາະ ໃຫ້ເຂົ້າໃຈແນວນັ້ນເນາະ. ກໍຄືຕາບໃດທີ່ເຮົາຄິດບວກ ຊີວິດເຮົາກໍຊິຈະເລີນຂຶ້ນ ຈະເລີນຂຶ້ນ ຈະເລີນຂຶ້ນ ນະຄັບຜົມ. ຄືບ່າວລຳກໍບໍ່ເຂົ້າໃຈຄືກັນນະຄັບຜົມເນາະ ວ່າເປັນຫຍັງຄົນລາວຕ້ອງມາເວົ້າໃຫ້ກັນແບບນີ້ເນາະ. ສຳລັບຄົນທີ່ເປັນແຮງງານນະພີ່ນ້ອງ ຄຳວ່າມາເປັນຂີ້ຂ້າໄທ ອວຍໄທ ຈັ່ງຊັ້ນຈັ່ງຊີ້ນະພີ່ນ້ອງ ຄືມີແຕ່ຄົນລາວຫັ້ນລະເວົ້າໃຫ້ກັນນະຄັບຜົມເນາະ. ສ່ວນຄົນໄທເອງກໍບໍ່ເຄີຍໄດ້ຍິນນະຄັບຜົມເນາະ ກັບຄຳນີ້. ກ່ອນອື່ນເບິດກໍຂໍອະນຸຍາດນະຄັບຜົມເນາະ ຂໍອະນຸຍາດບ່າວອຳເນາະ ລາວກໍເປັນຄຣີເອເຕີນະຄັບຜົມເນາະ ຊື່ດັງນະຄັບ ໃນຕອນນີ້. ກັບສະບາຍດີ ສະບາຍດີນະຄັບຜົມ ສະບາຍດີພໍ່ແມ່ພີ່ນ້ອງນະຄັບຜົມເນາະ ທາງຝັ່ງໄທແລ້ວກໍຝັ່ງລາວເດີ ສະບາຍດີນະຄັບຜົມເນາະ. ວັນນີ້ກໍມາຢູ່ໃນຊ່ອງບ່າວລຳ Channel ເຊັ່ນເກົ່າເຊັ່ນເຄີຍນະຄັບຜົມເນາະ ນະຄັບ. ລ່າສຸດນະຄັບຜົມເນາະ ກໍມີນະຄັບ ຄົນລາວຄືກັນຫັ້ນລະຄັບຜົມເນາະ ຄົນລາວຄືກັນຫັ້ນລະພີ່ນ້ອງ ທີ່ເຂົ້າມາໂຈມຕີກັນເອງນະຄັບເນາະ ທີ່ມາເວົ້າໃຫ້ກັບຄົນລາວທີ່ວ່າມາເຮັດງານຢູ່ໃນໄທນະພີ່ນ້ອງ ທີ່ວ່າເປັນຫຍັງຄືແບບຂີ້ຂ້າໄທ ເຮັດຫຍັງກະມີແຕ່ອວຍໄທ. ຄືຊິເວົ້າແບບນີ້ກ່ອນເນາະ ກໍຄືທີ່ບ່າວອຳລາວເວົ້າຫັ້ນລະວ່າເນາະ ໃນເມື່ອເຮົາຢູ່ລາວນະພີ່ນ້ອງ ເຮົາຢູ່ໄທນະພີ່ນ້ອງ ເຮົາມາເຮັດການເຮັດງານຢູ່ໃນໄທ ເຮົາຖ່າຍຄລິບຫຍັງຕ່າງໆໄປ ແບບແນວແປກຫູແປກຕາເນາະ ກໍຍອມຮັບແຫຼະວ່າບາງສິ່ງບາງຢ່າງເນາະ ຢູ່ໃນປະເທດໄທອະ ຢູ່ລາວເຮົາບໍ່ມີພີ່ນ້ອງ. ອັນນີ້ກໍຄືເວົ້າຕົງໆເລີຍແຫຼະ ບາງສິ່ງບາງຢ່າງພີ່ນ້ອງ ບາງທີເຫັນຍ່າງໄປເນາະ ເຫັນແນວແປກຫູແປກຕາກໍຖ່າຍພີ່ນ້ອງ. ບ່າວລຳເອງກໍຄືກັນນະ ບ່າວລຳເອງກໍຄືກັນ ຍ່າງໄປເນາະ ເຫັນແນວແປກຫູແປກຕາເນາະ ຢູ່ໃນປະເທດໄທພີ່ນ້ອງ ກະເປັນເລື່ອງທຳມະດາເນາະພີ່ນ້ອງ ທີ່ວ່າເຮົາທ້ວງ ເຮົາຕົກໃຈນະພີ່ນ້ອງ ເພາະວ່າເຮົາບໍ່ເຄີຍເຫັນແມ່ນບໍ່ລະ? ຄືບ່າວລຳເອງກໍຄືກັນ ແລ້ວຊິມາຫາວ່າອວຍພີ່ນ້ອງນະ ກໍຄືເວົ້າຕາມເນື້ອຜ້າ ເວົ້າຕາມຄວາມຈິງຫັ້ນລະເນາະ ເວົ້າຕາມເນື້ອຜ້າ ເວົ້າຕາມຄວາມຈິງ. ບໍ່ແມ່ນດອກວ່າເລື່ອງບໍ່ມີກໍກູຂຶ້ນມາ ເລື່ອງບໍ່ແມ່ນເນາະ ກໍສ້າງຂຶ້ນມາ ມັນບໍ່ແມ່ນພີ່ນ້ອງ. ກັບຄືຄົນທີ່ເວົ້າໄປ ຄົນທີ່ຖ່າຍໄປ ຄົນທີ່ອັນນັ້ນໄປ ສຳລັບຄຣີເອເຕີນະ ທຸກຄົນກໍອາດຊິເຫັນເນາະ ກໍຄືຖ່າຍໄປນຳ ເວົ້າໄປນຳພີ່ນ້ອງ ບັນຍາຍໄປນຳ ແບບນັ້ນແບບນີ້ນະພີ່ນ້ອງ. ນີ້ລະ ທີ່ວ່າຄົນລາວນະພີ່ນ້ອງ ແບບວ່າເຂົາເຈົ້າມາເຫັນເນາະ ແນວແບບຕື່ນມົກຕື່ນໃຈນະພີ່ນ້ອງ ແນວຕື່ນຕາ ແນວແບບບໍ່ເຄີຍເຫັນ ເຂົາເຈົ້າກໍຖ່າຍລົງໄປ ແລ້ວມີຄົນລາວບາງຄົນນະ ທີ່ແບບຄືບ່າວລຳກໍບໍ່ເຂົ້າໃຈຄືກັນ ມີອະຄະຕິແບບໃດ ມີຄວາມຄິດແບບໃດ ບ່າວລຳກໍບໍ່ເຂົ້າໃຈຄືກັນ. ເປັນຫຍັງຕ້ອງມາເວົ້າໃຫ້ກັນແບບນີ້ນະພີ່ນ້ອງ? ສຳລັບແຮງງານລາວເຮົານະພີ່ນ້ອງ ທີ່ແບບເຂົ້າມາເຮັດການເຮັດງານໃນປະເທດໄທ ຄືສຳລັບຈາກປາກຄົນໄທ ບ່າວລຳກໍບໍ່ເຄີຍໄດ້ຍິນຄືກັນວ່າລາວນີ້ເປັນຂີ້ຂ້າ ລາວນີ້ເປັນຄົນຊັ້ນຕ່ຳນະ ຊິເວົ້າຈັ່ງຊັ້ນກໍໄດ້ພີ່ນ້ອງ ເພາະວ່າຄືຄຳທີ່ຄົນລາວບາງຄົນເວົ້ານະພີ່ນ້ອງວ່າຂີ້ຂ້າໄທຈັ່ງຊີ້ອະ ຄືມັນບໍ່ສົມຄວນນະທີ່ຈະເວົ້າແບບນີ້ພີ່ນ້ອງ ບໍ່ສົມຄວນເລີຍ. ຖ້າບໍ່ໃຫ້ກຳລັງໃຈກໍບໍ່ສົມຄວນທີ່ຈະບັ່ນທອນກຳລັງໃຈ ເພາະວ່ານະ ຄົນໄທບໍ່ໄດ້ເຄີຍມອງຄົນລາວວ່າເປັນຂີ້ຂ້ານະ ແຖມພີ່ນ້ອງຄົນໄທຫຼາຍຄົນອະ ມອງວ່າຄົນລາວນີ້ເປັນພີ່ນ້ອງກັນອີກຊ້ຳ. ແລ້ວມັນຊິມີຄົນລາວບາງກຸ່ມນະ ທີ່ແບບມີອະຄະຕິ ຄືບ່າວລຳກໍບໍ່ເຂົ້າໃຈຄືກັນແຫຼະ ມີຄວາມຄິດແບບນີ້ມາແຕ່ໃສ? ຍ້ອນຄວາມຄິດແບບນີ້ແຫຼະ ເຖິງບໍ່ຈະເລີນໄປຮອດໃສຈັກເທື່ອ. ຄົນອື່ນເຂົາໄປໄກກັນໝົດລະ ເປີດຫູເປີດຕາພີ່ນ້ອງ ເປີດຮັບເອົາໂອກາດ ມອງໂລກນີ້ໃຫ້ແງ່ດີພີ່ນ້ອງ ເບິ່ງໄປໄກໆ ບ້ານເມືອງເຂົາໄປຮອດໃສລະ ຄວາມຄິດເຂົາພັດທະນາໄປທາງໃດລະ ພີ່ນ້ອງ. ຄົນອື່ນເຂົາຄິດ ເຂົາເຮັດແບບໃດ ຊີວິດເຂົາເຖິງຈະອອກໄປຈາກຈຸດນັ້ນໄດ້? ເຂົາຄິດ ເຂົາເຮັດແບບໃດ ຊີວິດເຂົາມັນເຖິງຈະດີຂຶ້ນໄດ້? ເຂົາບໍ່ປ່ອຍໃຫ້ຄວາມຄິດຂອງເຂົາຈົມປັກຢູ່ກັບບ່ອນເກົ່າ. ມັນຕ່າງກັນກັບຄົນລາວບາງຄົນບາງກຸ່ມທີ່ແບບມາຢຽດກັນເອງ, ທີ່ແບບມາດ່າກັນເອງ, ທີ່ແບບມາ ຊິວ່າຈັ່ງໃດລະ? ນີ້ລະພີ່ນ້ອງ ສິ່ງທີ່ມັນເກີດຂຶ້ນຢູ່ໃນສັງຄົມລາວ ມັນແບບນີ້ພີ່ນ້ອງ ທຸກວັນນີ້. ບ່າວລຳກໍບໍ່ເຂົ້າໃຈຄືກັນ ເຂົາເຕີບໂຕມາໃນຮູບແບບໃດ? ເຂົາເຕີບໂຕມາໃນຖານະແບບໃດເນາະ? ໄດ້ຮັບການອົບຮົມສັ່ງສອນບໍ່? ບ່າວລຳກໍບໍ່ຮູ້ຄືກັນເນາະ, ບ່າວລຳກໍບໍ່ເຂົ້າໃຈຄືກັນ ເຂົາຄິດແບບໃດຢູ່? ເຖິງມາແບບບັ່ນທອນກຳລັງໃຈ, ເຖິງມາແບບມາຢຽດກັນເອງ, ມາຢຽດຄົນລາວຄືກັນ ແທນທີ່ຈະຮັກສາມັກຄີກັນ. ເຫັນບໍ່ພີ່ນ້ອງ ຄົນໄທ ເຂົາເຈົ້າບໍ່ໄດ້ຄ່ອຍມີແບບວ່າມາທະເລາະເບາະແວ້ງກັນເອງ, ຄົນໃນປະເທດບໍ່ມີພີ່ນ້ອງ, ມີກໍຄືສ່ວນໜ້ອຍ. ມັນຕ່າງກັນຈາກປະເທດລາວນະ, ເຂົາເຈົ້າຮັກແພງກັນ, ຊ່ວຍເຫຼືອກັນ, ສາມັກຄີກັນເຮັດສ້າງນະ. ຄືກັນ ເອົາເບິ່ງງ່າຍໆ ທີ່ວ່າໃນຊາຍແດນນະ ເຫັນບໍ່ ເຂົາເຈົ້າພ້ອມພຽງກັນສາມັກຄີ, ຜູ້ຊາຍກໍໄປຊ່ວຍເຫຼືອເຮັດນັ້ນເຮັດນີ້, ຜູ້ຍິງກໍຊ່ວຍກັນທຳມາຫາກິນ, ຊ່ວຍກັນເຮັດກັບເຂົ້າກັບນ້ຳໄປແຈກໄປຈ່າຍໃຫ້ກັບທະຫານ. ເຫັນບໍ່ ເຂົາເຈົ້າສາມັກຄີກັນ. ນີ້ລະພີ່ນ້ອງ ຄືຮ່ວມແຮງຮ່ວມໃຈກັນ ເຮັດອັນໃດມັນກະໄປໄດ້ໄວ ຖ້າມີຄວາມສາມັກຄີ. ຄົນລາວເຮົານີ້ເປັນຫຍັງ ດຽວນີ້ມັນເປັນຫຍັງ ຄືແບບວ່າສ້າງຄວາມແຕກແຍກໃຫ້ກັນເອງ ພີ່ນ້ອງ, ມາປັ່ນປ່ວນກັນເອງ ຄົນຢູ່ໃນປະເທດ. ບ່າວລຳກໍບໍ່ເຂົ້າໃຈນະ ເວົ້າອອກມາເພື່ອຫຍັງເນາະ? ຖ້າບໍ່ໃຫ້ກຳລັງໃຈແລ້ວກໍບໍ່ຕ້ອງເວົ້າ ຫຼືວ່າບໍ່ມັກກໍແຄ່ເລື່ອນຜ່ານ ແຄ່ນັ້ນເອງພີ່ນ້ອງ, ມັນບໍ່ໄດ້ຍາກເລີຍນະ, ມັນບໍ່ໄດ້ຍາກ. ນີ້ລະ ທີ່ວ່າຄົນລາວຫຼາຍໆຄົນ ພີ່ນ້ອງ ເຖິງແບບວ່າມາເຮັດການເຮັດງານຢູ່ໄທແລ້ວ ຄືແບບນີ້ນະພີ່ນ້ອງ, ສ່ວນມາກມັນກໍຈະແບບເປັນຄົນທີ່ອິດສາ, ຄົນທີ່ອິດສານະ ທີ່ແບບມາເວົ້າແບບນີ້. ສ່ວນມາກຄົນທີ່ອິດສາ ແບບເຂົາເຈົ້າເຮັດບໍ່ໄດ້ນະພີ່ນ້ອງ, ເຫັນຄົນທີ່ເຮັດໄດ້ ກໍເລີຍເກີດຄວາມອິດສາ ກໍເລີຍເວົ້າ ເພື່ອບັ່ນທອນກຳລັງໃຈ ເພື່ອແບບບໍ່ຢາກໃຫ້ຄົນຄົນນັ້ນນະເຮັດຕໍ່ໄປ. ຄືບັ່ນທອນກຳລັງໃຈກັນ, ອິດສາກັນ, ບຽດບຽນກັນ ພີ່ນ້ອງ. ຄືບ່າວລຳກໍບໍ່ຮູ້ຄືກັນ, ເມື່ອກ່ອນນະ ນິໄສຄົນລາວນະພີ່ນ້ອງ ແບບສາມັກຄີກັນແຮງ, ສາມັກຄີກັນຄັກ. ແຕ່ຕົກມາໃນປັດຈຸບັນນີ້ ສະໄໝນີ້ພີ່ນ້ອງ ສ້າງຄວາມແຕກແຍກໃຫ້ກັນເອງ, ບັ່ນທອນກຳລັງໃຈກັນ, ອິດສາກັນ, ຢ້ານຄົນອື່ນໄດ້ດີກວ່າ ພີ່ນ້ອງ ກໍເລີຍເວົ້າໄປໃນທາງທີ່ລົບ. ນີ້ລະພີ່ນ້ອງ ຄືລາວອິດສາລາວພີ່ນ້ອງນະ, ລາວຕົ້ມລາວ ມີທຸກຢ່າງທຸກວັນນີ້ພີ່ນ້ອງນະ. ສະນັ້ນແລ້ວກະເຊົາຊະນະພີ່ນ້ອງ, ເຊົາຊະ, ຢ່າໄປບຽດບຽນກັນຊະ. ຢາກໄດ້ກະຫາ, ຢາກມີກະຊອກ ນະຄັບຜົມເນາະ ນະພີ່ນ້ອງເນາະ. ຟັງແລ້ວເບິ່ງແລ້ວຄິດເຫັນກັນແບບໃດ ກໍສາມາດຄອມເມັນກັນເຂົ້າມາໄດ້ເດີພີ່ນ້ອງເນາະ. ສຳລັບຄລິບນີ້ນະຄັບຜົມເນາະ ບ່າວລຳກໍຈະຂໍຝາກໄວ້ພຽງເທົ່ານີ້ເດີ. ຂໍຂອບມຸກຂອບໃຈພີ່ນ້ອງທີ່ຕິດຕາມຮັບຊົມຄລິບນະຄັບ. ຂອບຄຸນຄັບຜົມ.